ພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ ມື້ນີ້ເນາະ ກິນເມນູເຂົ້າຊອຍ ເມນູເຂົ້າຊອຍເນາະ ເຈົ້າເກົ່າເຈົ້າເດີມເດີ ລູກຜູ້ຊາຍ ລູກຜູ້ຊາຍຟູດ ໜ້າເຂົ້າຊອຍບໍ່ແກ້ວ ສູດຕົ້ນຕຳລັບເຂັ້ມຂຸ້ນ. ເບີໂທຕາມນັ້ນເດີ ຕາມສະຕິກເກີເລີຍເນາະ. ມາກິນມື້ນີ້ຊິກິນແບບບໍ່ຕ້ອງໃສ່ນ້ຳເນາະ ກິນແບບເຂັ້ມຂຸ້ນແຫ້ງໆເລີຍ ກິນແບບພັນເອົາເລີຍເນາະເຈົ້າ. ເບິ່ງສັງເກດຕົວຢ່າງເລີຍເນາະ ຂອງການກິນເຂົ້າຊອຍຕົ້ນຕຳລັບບໍ່ແກ້ວເດີນີ້ເດີ ພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ. ອ້າວ ຕັກເຂົ້າໄປແລ້ວ ຕຸ້ຍເຂົ້າໄປແລ້ວບາດນີ້ ງັບເຂົ້າໄປເນາະ. ຫຼັງຈາກນັ້ນກໍພັບ ພັບ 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 ກະຍອງເນາະ. ໂອ້ ຄັກສຸດ ເພິ່ນວ່າຊັ້ນ. ເອົາ ຕໍ່ໄປນ້ອງນິ້ມ ຊິກ້າວເຂົ້າສູ່ເປັນແມ່ຄ້າອອນດອກອອນລາຍ ຕ້ອງເປັນອັນໜຶ່ງເນາະ ຕ້ອງເປັນຄົນກ້າສະແດງອອກ ກ້າສະແດງອອກໃນທາງທີ່ຖືກຕ້ອງ. ເອົາເຂົ້າໄປ ງັບ ເຂົ້າໄປຄ່ະ ແຊບບໍ່? ຄຽບ ງັບເຂົ້າໄປເນາະ. ໂອເຄ ນີ້ເນາະ ກິນເຂົ້າຊອຍຕົ້ນຕຳລັບບໍ່ແກ້ວ. ລົບ ອັນນ່າ ຕິດຕໍ່ຊື້ເພິ່ນໄດ້ເນາະ ຢູ່ຕາມໜ້າສະຕິກເກີເລີຍເດີ. ສຳລັບສູດຂອງຂ້າພະເຈົ້າເນາະ ກິນແບບໄວໆເລີຍເນາະ. ພັບເຂົ້າໄປ ຜັກນີ້ກໍຈະມີ ຖ່າຍຕິ ຜັກນີ້ກໍຈະມີເນາະ ສ່ຳນີ້ເນາະ. ປົກກະຕິເຮົາຈະມີອັນນ່າ ຜັກອີ່ຫຍັງ ຜັກນ້ຳນະ ນ້ຳ ຜັກກາດນ້ຳ ຜັກກາດນ້ຳນີ້ເນາະ. ອັນນີ້ເຮົາສາມາດ ຄັນວ່າຢາກກິນແບບມີນ້ຳເນາະ ເຮົາກໍປ່ຽນຕັ້ງແຕ່ຕົ້ມນ້ຳໃສ່ກະດູກໝູກໍໄດ້ ຫຼືວ່າກະດູກງົວກໍໄດ້ເນາະ. ເຮົາກໍເອົາມາໃສ່ນີ້ ແລ້ວກໍສາມາດເຮັດເປັນນ້ຳໄດ້ເນາະ. ແຕ່ວ່າມື້ນີ້ຂ້າພະເຈົ້າກິນແບບລຽວໆເນາະ ກິນແບບຕົ້ນຕຳລັບແທ້ໆ. ມາເຜັດໃສ່ເນາະ ເອົາມາເລີຍເດີ. ເນາະ ໄດ້ລະ ເຄື່ອງພັນເຮົາ. ຕໍ່ໄປກໍແມ່ນຕັກເຄື່ອງໃສ່ເນາະ ນີ້ ເຂັ້ມຂຸ້ນເລີຍຕອນນີ້ເນາະ ຈັ່ງຊີ້ເລີຍເດີ. ປຸບ ຂຶ້ນມາຈັ່ງຊີ້ເນາະ ຄຳໃຫຍ່ໆ ຕົວໆເລີຍພີ່ນ້ອງເດີ. ເອົາ ຍາວປານນີ້. ຕິດຕໍ່ຊື້ຂາຍ ຕິດຕໍ່ຊື້ນຳເພິ່ນມາໄດ້ເນາະ. ມີງານນອກສະຖານທີ່ ຫຼືວ່າມີງານຂຶ້ນເຮືອນໃໝ່ ຫຼືວ່າມີງານສັງສັນໃນຄອບຄົວ ຫຼືວ່າງານຕ່າງໆເນາະ ຕິດຕໍ່ຫາເພິ່ນໄດ້ຕາມນີ້ເລີຍເນາະ ຕາມສະຕິກເກີນີ້ເລີຍ. ແຊບໆນຳເພິ່ນເດີ ຫຼືວ່າຕິດຕໍ່ພົວພັນຫາຂ້າພະເຈົ້າເລີຍກໍໄດ້ເນາະ. ຂ້າພະເຈົ້າສາມາດຈະຕິດຕໍ່ພົວພັນໃຫ້ອີກເທື່ອໜຶ່ງກໍໄດ້ ຫຼືວ່າຕິດຕໍ່ຫາເບີນີ້ເລີຍກໍໄດ້ເນາະເຈົ້າເນາະ. ອ້າວ ແຊບໆນີ້ເດີ.